ທ່ຽວເກາະເຈຈູ ຊຶ່ງໄດ້ຂຶ້ນມາຍອດເຂົາ ຊິກເນເຈີຂອງເກາະເຈຈູເລີຍ, ຍອດເຂົາສູງສຸດເລີຍ. ມື້ນີ້ກໍໄດ້ມາກັບທີມງານທີ່ເຮັດບໍລິສັດ The Icon Group ເນາະ, ຊຶ່ງເປັນທຸລະກິດອອນລາຍ ເປັນໂປຣເຈັກໃໝ່. ແອນນາເອງກະໄດ້ສຶກສາ ແລ້ວກະໄດ້ເຮັດມາໄດ້ 3 ເດືອນແລ້ວ, ແລ້ວກະໄດ້ຕິດທຣິບເກົາຫຼີ ເກາະເຈຈູເນາະ ເດືອນກ່ອນ ເດືອນແລ້ວນີ້. ແລ້ວກະມື້ນີ້ກະໄດ້ພາທີມງານຈາກ ສປປ ລາວ ທີ່ໄດ້ເຮັດທຸລະກິດນຳກັນຮ່ວມກັນເນາະ, ການຂາຍອອນລາຍ. ແລ້ວກະພາທີມງານມາທ່ຽວນຳກັນທັງໝົດຫົກຄົນລະ ພາກັນມາໄດ້ສອງມື້ແລ້ວ. ມື້ນີ້ເປັນທຣິບມື້ທີສອງເນາະ. ເຮົາມານີ້ແບບເດີນທາງມາກໍຄືຕັ້ງແຕ່ໄດ້ສອງມື້, ເມື່ອວານນີ້ກໍໄປທ່ຽວໝົດມື້ເລີຍ. ມື້ນີ້ເປັນມື້ທີສອງ ແລ້ວເຮົາຊິຢູ່ຕໍ່ອີກໜຶ່ງມື້ ກໍຄືມື້ອື່ນ. ແລ້ວກະຄລິບນີ້ກໍບໍ່ມີຫຍັງຫຼາຍ, ກໍຢາກບອກວ່າ ດຽວໄປແປັບ ຢາກບອກວ່າໃຜທີ່ສົນໃຈຢາກເຮັດທຸລະກິດອອນລາຍ ຫຼືວ່າຢາກມີໄລຟ໌ສະໄຕລ໌ດີໆແບບນີ້ເນາະ ແມ່ນສາມາດທັກອິນບັອກຫາແອນນາ ຫຼືຕິດຕໍ່ຫາແອນນາໄດ້ເລີຍ. ຍິນດີໃຫ້ຄຳປຶກສາ. ໃຜກໍບໍ່ຢາກເຊື່ອວ່າ ອຸ້ຍ ຂາຍອີ່ຫຍັງ ເຮັດທຸລະກິດອີ່ຫຍັງ ຄືໄດ້ມາທ່ຽວຟຣີແບບນີ້ ໄດ້ໃຊ້ເວລາດີໆແບບນີ້ ກັບໄດ້ມາພົບກັບລຸ້ນເອື້ອຍເນາະ. ຄືແອນນາເອງແມ່ນໄດ້ມາແຊປະສົບການຂອງຕົວເອງ ໄດ້ມາພົບກັບລຸ້ນເອື້ອຍ ແລ້ວກະຮູ້ຈັກຄົນຫຼາຍໆຄົນທີ່ໄດ້ມາຮ່ວມເຮັດ ແລ້ວກະມີເປົ້າໝາຍອຸດົມຄະຕິດຽວກັນ. ສຳລັບລຸງກະໄດ້ສຽວໆ. ມາຮອດມຸມນີ້ອີກແລ້ວ. ມຸມນີ້ແບບສຸດຍອດເລີຍ. ແລ້ວກະຢູ່ທີ່ປະເທດລາວ ເຮົາຈະມີແຜນໃນວັນທີ 28 ເດືອນນີ້ເນາະ. ຄົນໃດທີ່ສົນໃຈຢາກສຶກສາ ຫຼືວ່າຢາກຮຽນຮູ້ຟຣີ ແມ່ນຕິດຕໍ່ຫາແອນນາໄດ້ເລີຍເນາະ. ເຮົາຈະເຮັດງານສອນເທຣນນິງໃຫ້ຕົວແທນຂອງເຮົາ ແລະ ໃຜທີ່ສົນໃຈສາມາດເຂົ້າມາເບິ່ງ ແລ້ວກະຮຽນຮູ້ໄດ້ເລີຍ. ລົງທະບຽນເຂົ້າມາ ພຽງພໍໃຫ້ຈຳນວນຈຳກັດ 10 ຄົນ. ໃຫ້ຕິດຕໍ່ດ່ວນເລີຍເດີ. ວັນທີ 28 ເດືອນ 11 ເດືອນນີ້ເນາະ. ແອນນາກັບໄປເມືອງລາວປະມານທີ 24 ແລ້ວກະຊິມີແຜນເລີຍ ທີ 28 ເຮົາຈະຈັດງານເທຣນນິງໃຫ້. ສະຖານທີ່ເຮົາຈະແຈ້ງອີກບາດໜຶ່ງ. ແລ້ວກະມື້ນີ້ບໍ່ມີຫຍັງຫຼາຍ ກະແຄ່ເຂົ້າມາເນາະ ແຊປະສົບການທີ່ຕົວເອງໄດ້ມາເນາະ ໃນມື້ນີ້ ແລ້ວກະຮູ້ສຶກປະທັບໃຈ. ຄືອາກາດດີ ບັນຍາກາດດີ ແລ້ວກະໄດ້ມາມີໝູ່ຫຼາຍໆຄົນ ແລ້ວກະຄົນທີ່ເຮັດທຸລະກິດນຳກັນ ມານຳກັນທັງໝົດສີ່ລົດບັສ.